ມາພີ່ນ້ອງ ມາກິນເຂົ້ານຳກັນ. ຂົ້ວດອກແຄນີ້ເຮັດໃໝ່ໆ ພີ່ນ້ອງ. ນີ້ ຂັ້ນຕອນການເຮັດກໍບໍ່ໄດ້ຫຍຸ້ງຍາກເນາະ. ເດັດໆທີ່ສຳຄັນກໍຄືຊີ້ນໝູສາມຊັ້ນ ຂອງແກ່ນກັບເຮົາກໍຈະມີໝາກຖົ່ວ ຜັກກາດ ແລ້ວກໍນີ້ຈະເປັນແຈ່ວບອງ ແຈ່ວບອງຊຽງຂວາງ. ແຊບທຸກຄົນ. ໂອ້ ດອກແຄເນັ້ນໆເນາະ. ກາດຊົມ. ວິທີການເຮັດກໍບໍ່ໄດ້ຫຍຸ້ງຍາກພຸ້ນ. ມີໜັງຢູ່ທຸກຄົນນະ. ເຂົ້າກັນໜ້ອຍ. ເປັນຫຍັງ? ຄົນນ້ອຍນອນມື້ນີ້. ທຸກຄົນ ເນັ້ນໆເລີຍ. ຄັບ ລອງໃຫ້ກິນເບິ່ງທຸກຄົນ. ທຸກຄົນ ສຳລັບຄລິບນີ້ກໍຈົບໄປກ່ອນລະ ແຕ່ກ່ອນຈາກກັນໄປ ຢ່າລືມທຸກຄົນຝາກເລີຍນະ ຝາກຄອມເມັນ ກົດໄລ ກົດແຊ ກົດຕິດຕາມນະທຸກຄົນ. ແຕ່ວ່າບາງຄອມເມັນກໍເຮົາຈະຕອບນຳບໍ່ທັນນະທຸກຄົນ ເພາະວ່າຄອມເມັນມັນມາຫຼາຍແຮງເນາະ ຄັນວ່າຕອບຫຼາຍກໍລຸງໝາກເພິ່ນບລັອກໄວ້ ບໍ່ໃຫ້ຕອບຫຼາຍທຸກຄົນ. ຈັ່ງໃດກໍເຮົາກໍພະຍາຍາມຈະຕອບນະທຸກຄົນນະ ພະຍາຍາມທະຍອຍຕອບໄປຕາມລຳດັບ ຕອບໄປເທື່ອເລັກເທື່ອນ້ອຍນະທຸກຄົນ. ເອົາລະ ຄລິບນີ້ໄປແລ້ວ ສະບາຍດີ.